ມີສີ່ເນື້ອໃນໃຫຍ່. ວັນທີ 29 ເມສານີ້, ສະຫາຍ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍ່ແກ້ວ ພ້ອມຄະນະຮັບຜິດຊອບຂອງແຂວງ ໄດ້ລົງເຄື່ອນໄຫວເຜີຍແຜ່ເນື້ອໃນເອກະສານມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິ 7 ຂອງອົງຄະນະພັກແຂວງ ທີ່ສະໂມສອນຂອງເມືອງຕົ້ນເຜິ້ງ. ມີບັນດາຄະນະບໍລິຫານງານພັກເມືອງ, ພະນັກງານສະມາຊິກພັກຫຼັກແຫຼ່ງ ແລະ ພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມ. ໃນນີ້ ສະຫາຍ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ໄດ້ເຜີຍແຜ່ເອກະສານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຂອງພະນັກງານສະມາຊິກພັກລັດຖະກອນທົ່ວເມືອງຕົ້ນເຜິ້ງ ກຳໄດ້ຢ່າງເລິກເຊິ່ງເຖິງເນື້ອໃນຈິດໃຈ, ທິດທາງ ແລະ ຄາດໝາຍສູ້ຊົນທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ກຳນົດໄວ້. ການຜັນຂະຫຍາຍມະຕິນີ້ ເພື່ອເປັນບ່ອນອີງໃນການນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງຂອງແຕ່ລະພາກສ່ວນ ໃຫ້ສອດຄ່ອງກັບສະພາບຈຸດພິເສດຂອງທ້ອງຖິ່ນ, ເສີມສ້າງຄວາມເປັນເອກະພາບ, ສ້າງຄວາມເຊື່ອໝັ້ນ ແລະ ຄວາມເປັນປຶກແຜ່ນແໜ້ນໜາພາຍໃນພັກ ແລະ ລັດ, ພາຍໃຕ້ການນຳພາຂອງສູນກາງພັກ, ບົນເສັ້ນທາງແຫ່ງການພັດທະນາປະເທດຊາດ. ພ້ອມດຽວກັນນີ້, ສະຫາຍຍັງໄດ້ເນັ້ນໜັກໃຫ້ບັນດາການນຳ ແລະ ພະນັກງານສະມາຊິກພັກຫຼັກແຫຼ່ງ ຕະຫຼອດຮອດພະນັກງານລັດຖະກອນທຸກສະຫາຍ ຈົ່ງຍົກສູງຄວາມຮັບຜິດຊອບໜ້າທີ່ການເມືອງຢ່າງຕັ້ງໜ້າ, ເອົາໃຈໃສ່ຄົ້ນຄວ້າ ແລະ ນຳເອົາເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງທີ 12 ໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະ ໃຫ້ມີຜົນສຳເລັດໃໝ່ ແລະ ຍິ່ງໃຫຍ່ກວ່າເກົ່າ. ນອກຈາກນີ້, ສະຫາຍ ນາງ ສີອຳໄພ ໂສລະຖີ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ເຜີຍແຜ່ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ແລະ ທິດທາງແຜນການ 5 ປີຄັ້ງທີ 10 ຂອງແຂວງບໍ່ແກ້ວ. ສະຫາຍໄດ້ຍົກໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງປະຕິບັດບັນດາຄາດໝາຍຕົວເລກຄາດຄະເນໃນໄລຍະ 5 ປີຜ່ານມາ, ໂດຍສະເພາະແມ່ນການເຕີບໂຕຂອງເສດຖະກິດພາຍໃນແຂວງ, ການພັດທະນາພື້ນຖານໂຄງລ່າງ, ການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ການຊຸກຍູ້ການລົງທຶນຈາກພາຍໃນ ແລະ ຕ່າງປະເທດ ທີ່ມີການຫັນປ່ຽນດີຂຶ້ນ. ພ້ອມທັງຊີ້ໃຫ້ເຫັນບາງຂໍ້ຄົງຄ້າງ ແລະ ສິ່ງທ້າທາຍທີ່ຕ້ອງໄດ້ສືບຕໍ່ແກ້ໄຂຕາມທິດທາງແຜນການ 5 ປີຄັ້ງທີ 10 2026 ເຖິງ 2030 ແມ່ນຈະໄດ້ສຸມໃສ່ການພັດທະນາເສດຖະກິດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ສີຂຽວ ແລະ ຍືນຍົງ, ການຫັນເປັນອຸດສາຫະກຳ ແລະ ທັນສະໄໝ, ສົ່ງເສີມການບໍລິການທາງຜ່ານ, ການທ່ອງທ່ຽວ ແລະ ການຜະລິດກະສິກຳທີ່ເປັນທ່າແຮງຂອງແຂວງບໍ່ແກ້ວ, ຍົກລະດັບຊີວິດການເປັນຢູ່ໃຫ້ຫຼຸດຜ່ອນຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ເພື່ອຮັບຮອງການຂະຫຍາຍຕົວຂອງເສດຖະກິດໃນຍຸກໃໝ່. ສະຫາຍ ນາງ ສີອຳໄພ ໂສລະຖີ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ຍັງໄດ້ເນັ້ນໜັກໃຫ້ບັນດາຂະແໜງການ ຈົ່ງກຳແໜ້ນເນື້ອໃນຈິດໃຈຂອງແຜນການດັ່ງກ່າວ ຫັນເປັນແຜນວຽກລະອຽດ ເພື່ອພ້ອມການຈັດຕັ້ງປະຕິບັດດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ຄາດໝາຍຂອງແຜນການ 5 ປີຄັ້ງທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ. ສະຫາຍ ອຸ່ນຄຳ ທຳມະເລີດ ກຳມະການພັກແຂວງ, ເລຂາພັກເມືອງຕົ້ນເຜິ້ງ ໄດ້ເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ເຊິ່ງໄດ້ຍົກໃຫ້ເຫັນເຖິງເນື້ອໃນຈິດໃຈຜົນສຳເລັດໃນການຊີ້ນຳນຳພາຂອງອົງຄະນະພັກແຂວງ, ເຮັດໃຫ້ການດຳເນີນວຽກງານຂອງແຂວງຢ່າງມີຈຸດສຸມ ແລະ ສາມາດເສີມຂະຫຍາຍບັນດາທ່າແຮງ ກໍຄື ຄວາມອາດສາມາດໃນດ້ານຕ່າງໆຂອງຂະແໜງການ ແລະ ບັນດາເມືອງທ້ອງຖິ່ນຢ່າງມີປະສິດທິພາບ. ການຈັດຕັ້ງຜັນຂະຫຍາຍປະຕິບັດບັນດາແຜນວຽກຈຸດສຸມ, ແຜນງານບຸລິມະສິດ ກໍຄືແຜນການຄາດໝາຍທີ່ໄດ້ກຳນົດໃນລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບັນດາຍຸດທະສາດ, ຊຸກຍູ້ໃຫ້ແກ່ການພັດທະນາຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ເຮັດໃຫ້ແຂວງບໍ່ແກ້ວໄດ້ຮັບການພັດທະນາ ແລະ ກ້າວຂຶ້ນເລື້ອຍໆ. ແລະ ສະຫາຍ ນາງ ຊຸງ ແກ້ວໂພໄຊ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ກໍໄດ້ເຜີຍແຜ່ເນື້ອໃນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວສະໄໝທີ 7 ສະບັບເລກທີ 03 ຄປພຄ ເຊິ່ງເປັນເອກະສານຍຸດທະສາດທີ່ສຳຄັນໃນການຊີ້ນຳນຳພາການພັດທະນາແຂວງບໍ່ແກ້ວໃນຕໍ່ໜ້າ, ໃນການກຳນົດທິດທາງເນັ້ນເອົາມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ໃຫ້ກາຍເປັນແຜນງານ ແລະ ໂຄງການລະອຽດຂອງແຕ່ລະຂະແໜງການ ແລະ ທ້ອງຖິ່ນ. ສູ້ຊົນບັນດາຕົວເລກຄາດໝາຍທາງດ້ານເສດຖະກິດ, ວັດທະນະທຳສັງຄົມ, ການຮັກສາຄວາມສະຫງົບ ແລະ ການປັບປຸງກໍ່ສ້າງພັກພະນັກງານໃຫ້ມີຄວາມເຂັ້ມແຂງ, ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດມະຕິດັ່ງກ່າວມີປະສິດທິພາບ ແລະ ບັນລຸຜົນເປັນຈິງ. ຮຽກຮ້ອງໃຫ້ຜູ້ເຂົ້າຮ່ວມທຸກສະຫາຍ ຈົ່ງຍົກສູງຄວາມຮັບຜິດຊອບ, ເອົາໃຈໃສ່ຄົ້ນຄວ້າກຳແໜ້ນເນື້ອໃນຈິດໃຈຂອງແຜນຜັນຂະຫຍາຍສະບັບນີ້ ເພື່ອນຳໄປຈັດຕັ້ງປະຕິບັດຢູ່ຂະແໜງການຂອງຕົນ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ ແລະ ສ້າງຜົນງານໃຫ້ປາກົດຜົນເປັນຈິງ ເພື່ອປະກອບສ່ວນເຂົ້າໃນການພັດທະນາແຂວງບໍ່ແກ້ວໃຫ້ຈະເລີນຮຸ່ງເຮືອງ. ໃນໂອກາດດຽວກັນນີ້, ສະຫາຍ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍ່ແກ້ວ ກໍໄດ້ມີຄຳເຫັນໃຫ້ທິດຊີ້ນຳເຖິງຄວາມສຳຄັນຂອງການກຳແໜ້ນເນື້ອໃນພື້ນຖານຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອເປັນເຂັມທິດເຍືອງທາງໃຫ້ແກ່ການພັດທະນາໃນທົ່ວແຂວງ, ໂດຍສຸມໃສ່ການສ້າງຄວາມໝັ້ນຄົງຂອງຊາດ, ເຮັດໃຫ້ພະນັກງານສະມາຊິກພັກ, ພະນັກງານລັດຖະກອນ ມີແນວຄິດທີ່ໜັກແໜ້ນ ແລະ ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ເຮັດໃຫ້ແຜນການຈັດຕັ້ງປະຕິບັດຜັນຂະຫຍາຍມະຕິ 7 ຂອງອົງຄະນະພັກແຂວງ ໄປຕາມທິດທາງທີ່ກຳນົດໄວ້, ໂດຍສະເພາະແມ່ນການສືບຕໍ່ຊຸກຍູ້ການຜະລິດກະສິກຳເປັນສິນຄ້າ, ສົ່ງເສີມການລົງທຶນ ແລະ ການບໍລິການທາງຜ່ານ ເພື່ອສ້າງລາຍຮັບເຂົ້າງົບປະມານໃຫ້ໄດ້ຕາມຄາດໝາຍ, ການພັດທະນາຊັບພະຍາກອນມະນຸດ, ການປັບປຸງລະບົບສາທາລະນະສຸກ ແລະ ການສຶກສາຢູ່ເຂດຫ່າງໄກສອກຫຼີກ, ຮັກສາໄດ້ສະຖຽນລະພາບທາງດ້ານການເມືອງ ແລະ ຄວາມໝັ້ນຄົງໃນທົ່ວສັງຄົມ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ, ເພື່ອໃຫ້ສາມາດຈັດຕັ້ງປະຕິບັດ ແລະ ຕິດຕາມປະເມີນຜົນໄດ້ຢ່າງເປັນຮູບປະທຳ, ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນຈົ່ງເຊີດຊູສະຕິປັນຍາ ແລະ ມີຄວາມຮັບຜິດຊອບຮ່ວມກັນໃນການສ້າງສາ ແລະ ພັດທະນາແຂວງບໍ່ແກ້ວ ໃຫ້ມີການພັດທະນາທີ່ເຂັ້ມແຂງ ແລະ ຍືນຍົງ ຕາມຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງບໍ່ແກ້ວວາງໄວ້.